ກໍແລ້ວ ພໍແລ້ວ. ບໍ່ເຄີຍກິນອີ່ຫຼີພີ່ນ້ອງເອີຍ. ເອົາ ກິນຕິ. ບໍ່ປຸງກໍໄດ້ ໄປ. ອີ່ມບໍ່? ໂດຍ ໃສ່ທ້ອງໃຫຍ່ແລ້ວບໍ່? ຄືໄປຫ່ຽວແວບໆ. ຂີ່ມາເອງເລີຍໂດດ. ປາໂທ້ ລະວັງໄດ໋ ລະວັງໄດ໋ ຄ່ອຍໄດ໋. ໂອ້ ແຮງໄດ໋. ຂໍຂອບໃຈພະອາຈານເພິ່ນຫັ້ນແຫຼະ ທີ່ຊົດຊ່ອຍຈົນຮອດມື້ນີ້ຫັ້ນແຫຼະ ທຸກສິ່ງທຸກຢ່າງ ວ່າແທ້ເພິ່ນ. ໂດຍ. ອ້າວ ບາດນີ້ເປີດພາບມາ ເປັນຈັ່ງໃດ? ຫື? ເປັນຈັ່ງໃດເວີຍ? ໝູຈະກິນບໍ່? ເອົາແລ້ວ ບໍ່ເປັນກິນບໍ່ນີ້? ເອົາແລ້ວ ພີ່ນ້ອງເນາະ. ອ່ະ ຫຼັງຈາກມາແຕ່ຊື້ລົດ ບາດນີ້ມາກິນເຝີຈັນທະນາ. ເຄີຍກິນບໍ່? ຮະ? ບໍ່. ບໍ່ເຄີຍ? ບໍ່. ແຕ່ເກີດບໍ່? ໂດຍ. ບໍ່ຫວາ? ບໍ່ໄດ້ໃຫ້ລູກມາກິນບໍ່? ບໍ່ເຄີຍ? ບໍ່. ໂອ້ ໂທ້. ລາວກໍຢາກກິນ ແຕ່ວ່າເຮົາບໍ່ມີເງິນ. ບໍ່ມີເງິນ. ມາກໍບໍ່ມີເງິນ ມາກໍບໍ່ມີລົດ. ເຄີຍອອກນອກ ບໍ່ເຄີຍອອກນອກ ບໍ່ເຄີຍໄດ້ກິນເລີຍເນາະ. ເອົາ ສະບາຍດີເດີ ໂດຍ. ສະບາຍດີ. ກິນເບິ່ງ. ອ່ະ ປຸງແລ້ວບໍ່? ຍັງ. ອ້າວ ເປັນບໍ່ແມ່ປຸງໃຫ້? ແບບວ່າລົດຊາດມັນຕ່າງກັນ ມັກແນວໃດ? ເດ້ ໃຫ້ສາວຈະປຸງໃຫ້. ໃຫ້ເອື້ອຍບຸດສະບາປຸງໃຫ້ກໍໄດ້. ໄປ ໃຫ້ເອື້ອຍບຸດສະບາເຈົ້າປຸງໃຫ້ແດ່. ກິນເຜັດບໍ່? ບໍ່. ບໍ່ເຜັດບໍ່? ບໍ່. ປຸງໃຫ້ເພິ່ນເບິ່ງ ລອງຊີມເບິ່ງ ແຊບຫຼືບໍ່? ຊີມເບິ່ງ ຊີມເບິ່ງ ຊີມ ຊີມເບິ່ງ. ອ້າວ ເປັນໃດ? ແຊບ. ເກືອແປ້ງນົວພໍແລ້ວບໍ່? ພໍ. ພໍແລ້ວ. ໝາກເຜັດບໍ່ໃສ່ບໍ່? ບໍ່. ກໍແລ້ວ ພໍແລ້ວ. ບໍ່ເຄີຍກິນອີ່ຫຼີພີ່ນ້ອງເອີຍ. ເອົາ ກິນຕິ. ບໍ່ປຸງກໍໄດ້. ບໍ່ໃສ່ບໍ່ອັນນັ້ນ ສົ້ມຫັ້ນ? ຫື? ໝາກເລັ່ນ ໃສ່ບໍ່? ແລ້ວຈ້ອຍ ໃສ່ໃຫ້ນ້ອງເບິ່ງ. ມັນບໍ່ແຊບເດ້ ມັນບໍ່ໄດ້ ບໍ່ປຸງຈະດີ. ພໍແລ້ວ. ເອົາ ຂະລົນ ຂະລົນ ເປັນບໍ່ໃສ່ໄມ້ຖູ່? ເອົາ ບໍ່ເປັນ. ໄມ້ຖູ່ກໍບໍ່ເປັນ. ບໍ່ເຄີຍໃສ່. ກໍໂພດໂພດ ກະບາກະເບາະໄປເລີຍ. ບໍ່ໃສ່ບໍ່ ເຜັດບໍ່? ຫື? ໝາກເຜັດບໍ່ໃສ່ບໍ່? ບໍ່ ລາວບໍ່ກິນເຜັດ. ເອົານ້ຳປາເດ້? ໄດ້ແລ້ວ. ເບິ່ງສາວທອງມີນີ້ເປັນຢູ່ ເຄີຍກິນຢູ່ແມ່ນບໍ່? ເຄີຍ. ເຄີຍບໍ່? ເຄີຍຢູ່. ຈັນທະນານີ້ກຳລັງຄັ້ງແລກເນາະ ກິນເຝີ ກ໋ວຍຕຽວ. ກິນ ກິນ ກິນນ້ຳຫຼາຍເດ້ ບໍ່ໝົດເດ້ນີ້ ກິນນ້ຳຫຼາຍບໍ່ໝົດເດ້ນີ້ ເຫັນບໍ່? ກິນກ່ອນຕິ ກິນໃຫ້ປ້າລຸງເບິ່ງແດ່. ເອົາ ກິນໃຫ້ປ້າລຸງເບິ່ງໄວ້. ຈັບເບິ່ງໄມ້ຖູ່ ຈັບ ນີ້ແມ່ສອນນີ້ ນີ້ແບບນີ້ ໂອເຄ ເອົາ ກິນນຳກັນເດີປ້າລຸງ. ນະ ມາກິນນຳກັນເດີປ້າລຸງ. ເປັນຄັ້ງແລກ ຫຼານຈັນທະນາວ່າ ເອົາດຶກເບິ່ງ ດຶກ ຕັກໃສ່ໂລດ. ຢຽບອັນນີ້ໃສ່. ໂອ້ ບໍ່ເຄີຍກິນອີ່ຫຼີ. ບໍ່ໄດ້ກິນບໍ່ເດ້. ອ່ະ ອັນນີ້ເບິ່ງເຂົາອີກ ເອົາ ກິນຕິ. ຕັກເບິ່ງຫັ້ນ ເອົາ ຕັກເບິ່ງ ຕັກເບິ່ງ. ເອົາບ່ວງກໍໄດ້ ເອົາລູກຊີ້ນ ເອົາ ກິນລູກຊີ້ນ ເອົາ ເອີ ສົດເລີຍ. ແຊບບໍ່? ແຊບ ແຊບ. ຮ້ອນໄດ໋ເວີຍ. ເອີ ເອົາ ພີ່ນ້ອງເອີຍ ກິນເອົາເດີ. ເອີ ໄປ ຫິວເຂົ້າແລ້ວບາດນີ້ ຈົນ 12 ໂມງເນາະ. ນີ້ ເບົາອີຫຍັງນີ້ ເຂົ້າປຽກ ໂດຍ ເຂົ້າປຽກໄກ່ ແຈ່ວໄກ່. ໄປ ພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນ ຊິອອກເດີນທາງບາດນີ້. ອ້າວ ພີ່ນ້ອງເອີຍ ບາດນີ້ ເປັນໃດ ຈັນທະນາ? ໄປເອົາຂອງຈັນທະນາ ນະ ໝົດບໍ່? ໂອ້ ເກັ່ງເວີຍ. ແມ່ກິນແທນ ນະ ແມ່ກິນແທນ ບໍ່ ທ້ອງຊິແຕກແລ້ວ ທ້ອງຊິແຕກແລ້ວ. ເອີ ອີ່ມແຮງບໍ່? ໂອ້ຍ ອີ່ມແຮງຄັກແຮງ ອີ່ມແຮງ. ດີແລ້ວ ອີ່ມ ບໍ່ອີ່ມມັນຍາກເລີຍເວີຍ. ໄດ້ກິນອີ່ມມັນມີແຮງບັດນີ້. ເອີ ກິນເຝີເທົ່ານີ້ເນາະ ກິນແບບງ່າຍໆ. ໄປ ຊິຈ່າຍເງິນກ່ອນ ຮຽບຮ້ອຍ. ອີ່ມ ແຕ່ບໍ່ເບິດ. ບຸດສະບາກໍບໍ່ໝົດ ບ່າວຊາຍກໍບໍ່ໝົດ. ຖ້ວຍໃຫຍ່ອີ່ຫຼີເພິ່ນເຮັດ ຈັກຖ້ວຍເທົ່າໃດເນາະ? 800,000 80,000 ບໍ່? ໄປ ອີ່ມບໍ່? ໂດຍ ໃສ່ທ້ອງໃຫຍ່ແລ້ວບໍ່? ຄືເວະຫ່ຽວແວບໆຢູ່ນີ້. ເອີ ຄືຫ່ຽວແວບໆຢູ່. ເອີ ມາໃໝ່ ປີໜ້ານີ້ກໍຜົວແລ້ວ. ຊິເອົາຜົວບໍ່? ຈັກປີຊິເອົາຜົວ? ເວົ້າຫຍອກນ້ອງເພິ່ນນີ້ນະ. ໄປ ເດີນທາງກັບພຸ້ນແຫຼະ ເຈີກັນຢູ່ບ້ານ ພີ່ນ້ອງເອີຍເນາະ. ແມ່ນຫຍັງ? ໂອ້ຍ ຂັດທ້ອງບັດນີ້ ກິນດີໆ ໂພດ. ເອົາ ພີ່ນ້ອງເອີຍ ເອົາ ເປີດພາບມາບັດນີ້ ປາໂທ້ ສອງແມ່ລູກ ພີ່ນ້ອງເອີຍ. ໂອ້ ຄືເລີຍເນາະ ປາໂທ້ ຄືເລີຍ. ໂອ້ ໂອ້ ຂີ່ມາເອງເລີຍໂດດ. ປາໂທ້ ລະວັງເດີ ລະວັງເດີ ຄ່ອຍເດີ ຄ່ອຍ ໄປເລີຍ ເຂົ້າເລີຍໂລດ ຄ່ອຍໆເດີ. ເອີ ຫຍັບອອກ ຫຍັບອອກເດີ. ເອີ ອ່ະ ພີ່ນ້ອງເອີຍ ມາຮອດແລ້ວພີ້. ປາໂທ້ ຫຍັງພີ້ ເຫັນບໍ່ພຸ້ນ ເກັ່ງຂະໜາດເດ້. ສະບາຍດີເດີ. ເປັນຈັ່ງໃດ ມີຫຍັງອີກ? ລຸກແຕ່ບ່ອນນອນບໍ່? ຮອດແລ້ວພີ່ນ້ອງເອີຍ. ມາລອງເບິ່ງພິນ ເປັນບໍ່ຄັບ? ພິນເປັນບໍ່ຄັບ? ອ້າວ ຄືບໍ່ບີບແກ ເຂົ້າມາເຮືອນ. ໂອ້ຍ ໂອ້ຍ ເລກລົດກໍບໍ່ປົດເວີຍ. ອໍ ວ້າ ໂຊເລີຍ. ໂອ້ ຄັກ ພີ່ນ້ອງເອີຍ. ໂອ້ ເອົາລົດເຈົ້າ ເມືອກ່ອນ. ໂອ້ ແຮງເດ້ ແຮງແທ້ລົດໃໝ່ນະ. ໂອ້ ແຮງ ແຮງ ພີ່ນ້ອງເອີຍ. ພິນ ລອງເບິ່ງພິນ. ໂອ້ ມີແຕ່ຕາບໍ່ນີ້? ໂອ້ ຕາຕ່ຳຕາສູງໄດ້ໝົດເນາະ. ໂອ້ ມີແນວປິດເປີດເນາະ ສະບາຍເນາະ. ບໍ່ມີ. ລອງເບິ່ງ ຈັນທະນາ ເປັນບໍ່ຂັບ? ຢ່າຟ້າວຂັບເດີ ຍິນບໍ່? 15 ປີພຸ້ນແຫຼະຈະຂັບເວີຍ. ພີ່ນ້ອງເອີຍ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເນາະ. ຮຽບຮ້ອຍ ມາຮອດເຮືອນແລ້ວ ລົດນີ້ຊິປະຢູ່ໃສບັດນີ້? ມາຮອດຕາລາງ. ຮະ? ຊິປະຢູ່ໃສ? ຢູ່ໃນນີ້ບໍ່? ໂດຍ. ມີກະແຈບໍ່ຕອນນີ້? ບໍ່ມີບໍ່ກະແຈລັອກ? ບໍ່ມີ. ເສັດບາດ. ເອົາ ເຂົາມີຂາຍບໍ່ຢູ່ນີ້? ບໍ່ຮູ້ຄືກັນ ແຕ່ວ່ານ້ອງໃສ່ກະແຈນ້ອງພິນກ່ອນ. ລັອກໄອ້ດີໄດ້ຍິນບໍ່? ເນາະ ພິນເນາະ. ແມ່ນຫຍັງເວີຍ ຄືໄຫ້? ດີໃຈບໍ່? ນີ້ເດ້ ຂີ່ໄປກັບເອື້ອຍ ໃສ່ບາດ. ໃສ່ບາດເດ້ ອອກຈັກໜ້ອຍນີ້ບຸນຫຍັງ ຫໍ່ເຂົ້າສະຫຼາກ ມາພີ້ຕິຫວາ? ອີສາວ່າບໍ່ຢາກມາໃກ້ເນາະ ເປັນຈັ່ງໃດ? ຢ້ານຜູ້ບ່າວເຫັນບໍ່? ຫື? ຜູ້ບ່າວໄທມາຫຼືບໍ່? ບໍ່ມີ. ຜູ້ບ່າວລາວເດ? ບໍ່ມີຄືກັນ. ງາມບໍ່ພິນ? ຄັກເນາະ ສີເນາະ ແບບລົດເບົາ ເບົາສາຍເລີຍເດ້ນີ້. ແບບດຽວເລີຍ. ແບບດຽວເລີຍ. ຊື້ເກີບມາໃສ່ ຄັກດັງຕິດນະ ຍີ່ຫໍ້ນີ້ເທົ່ານີ້ແຫຼະ. ເຮັດຈັ່ງໃດຜູກແຂນມື້ແລງນີ້? ຜູກບໍ່ແຂນ? ເຄີຍບໍ່? ຮັບໂຊກ. ຮັບໂຊກ ແລ້ວມື້ນີ້ວັນດີເນາະ. ໂອ້ ວັນຈັນ ມາຄັກແທ້ເຈົ້າ. ເຮືອນເນາະ ເຮືອນວັນຫຍັງ? ວັນພຸດ. ພຸດ. ໂດຍ ວັນພະ ກໍແມ່ນວັນພຸດນັ້ນແຫຼະ. ແມ່ນບໍ່? ວັນພຸດ. ເອົາລົດອີກ ບາດນັ້ນປ່ຽນ ບ່າວຊາຍປ່ຽນໃຫ້ເດີ. ໂດຍ ມາ ຂີ່ເປັນທິດພຸ້ນແຫຼະ ຈະປ່ຽນ ຖ້າບ່າວຊາຍມາ ຖ້າບໍ່ມາກະບໍ່ເປັນບໍ່ ນ້ອງນຸ່ງແທ້ເນາະ. ເປັນບໍ່? ປ່ຽນນ້ຳມັນເຄື່ອງຊື່ໆ ຍາກຕິ. ເປັ່ງອອກແລ້ວກະໝົດ ແລ້ວກະຫັນເຂົ້າ ເຈົ້າຫັນແລ້ວກະມາເຂົ້າໃສ່ນີ້ ຖອກໃສ່ນີ້ ນີ້ ຕົວນີ້ໃໝ່. ຈັນທະນາ ລອງເບິ່ງ ຂີ່ເບິ່ງ ຂີ່ຊື່ໆ ແມ່ນຂັບ ເປັນບໍ່ຂີ່? ນັ່ງຂີ່ ນັ່ງເຮັດສະໄຕແບບຂັບ. ເອົາ ນັ່ງຢືນເບິ່ງກັບແມ່ ວ່າຖ້າຖ່າຍຮູບຊ້ຳ ກົດກ່ອນເບິ່ງຊິ. ບ່າວນົງເປີດລົດ ໄປ ໄປເອົາ ໃຫ້ຈັນທະນາເດ້ ໄປເອົາໂລດ. ໂອ້ ກະແຈສອງດອກພຸ້ນເນາະ. ໂອ້ ເດີນ້ຳເດີ ບ່າວນົງ. ໂດຍ ຄັກອີ່ຫຼີ ສອງດອກ. ຢາກໄດ້ບໍ່ພິນ? ຢາກໄດ້ບໍ່? ມານີ້ຕິເວີຍ. ຢາກໄດ້ບໍ່ລົດນີ້? ຫື? ຢາກໄດ້ນີ້ ເອົາຜູ້ບ່າວໄທ. ໂອ້ ມີສອງອັນ. ອັນນີ້ເອົາໄວ້ຢູ່ເຮືອນ ເຫັນບໍ່? ໂຕນີ້ຖືໄປ ມັນມີເດ້. ຊື້ແບບນີ້ເອົາ ແນວເກາະເອົາ ແບບເກາະຫຍັງຫັ້ນແຫຼະ ເອົາໄວ້ ພີ່ນ້ອງເນາະ. ຮັກສາໃຫ້ດີໄດ໋ ເຈົ້າບໍ່? ເພິ່ນຊື້ມາໃຫ້ເຮົາແລ້ວ ເຈົ້າກໍຕ້ອງຮັກສາ. ບໍ່ແມ່ນນ້ອຍໆເດ້ພີ່ເນາະ 17 ລ້ານ 8 ແສນ. ເຈົ້າພິນ 17 ລ້ານ 8 ແສນພຸ້ນເດ້. ຊິເຄືອເທົ່າໃດ? 5 ລ້ານ 4 ລ້ານ. ບໍ່ຮູ້ເດ້ ນ້ອງບໍ່ຮູ້. 17 ລ້ານ 8 ແສນເນາະ. ເງິນທາງພະອາຈານເພິ່ນນັ້ນໂອນມາຊ່ວຍເຫຼືອໃຫ້ໄປຊື້ລົດ 30,000 30,000 ມັນຖືກຢູ່ 20 ລ້ານເນາະ. ເປັນເງິນກີບຖືກ 20 ລ້ານ 20 ລ້ານ ມັນບ່າວນົງໃສ່ນ້ຳມັນລົດລ້ານໜຶ່ງ ເພາະເດີນທາງມັນໄກແດ່ເນາະ. ໂດຍ. ຮອດເຊກອງ ໄປຊື້ຢູ່ແຂວງ ຢູ່ເມືອງຫັ້ນກໍບໍ່ໄກເນາະ. ໂດຍ. ຢູ່ເມືອງໃກ້ໆ ຊື້ຢູ່ເມືອງກໍໄດ້ ມັນມີ ແຕ່ວ່າຢູ່ເມືອງຫັ້ນເຂົາປິດຮ້ານເນາະ. ເພິ່ນວ່າພຸ້ນລະເດືອນ 9 ພຸ້ນ. ແມ່ນຫຍັງເວີຍ? ຮະ? ໃສ່ ເອົາໃຫ້ນ້ອງ ເອົາໃຫ້ນ້ອງກິນເດ້. ຕິ ບໍ່ທັນເດ້. ພຸ້ນເດ້ ໃຫ້ອັນນັ້ນເດ້ເວີຍ. ໄປໃຫ້ອ້າຍເດ້. ໄປໃຫ້ອ້າຍກິນເລີຍຕິພຸ້ນ. ອ້າຍບໍ່ ຊື່ເອີ້ນອ້າຍບໍ່? ອ້າຍ. ໄປໃຫ້ອ້າຍແດ່ ກິນນຳແດ່. ໄປໃຫ້ອ້າຍ ຍັງບໍ່ທັນໄດ້ລ້າງຊ້ຳ. ໄປລ້າງເດ້ ໄປ. ໄປລ້າງກ່ອນຈັ່ງກິນລູກ. ໄປລ້າງໄປ. ໂອ້ຍ. ອັນເດ້ ນ້ອງຫຍັງ? ນ້ອງທອຍ. ນ້ອງທອຍ ນ້ອງທອຍ ໄປລ້າງພຸ້ນໄປ. ເປັນຢູ່ບໍ່? ຕີກັນຢູ່ຫັ້ນບໍ່ຈັກເນາະ. ມີແຕ່ພວກຄັກເນາະ. 17 ລ້ານ. ລ້າງດີໆ ດຽວນີ້ ອັນນີ້ເຂົາລ້າງ ບໍ່ແມ່ນເຂົາໄປ ລ້າງກໍປາດເຕ ປາດເຕ. ເອົາມາໃໝ່ກໍໄດ້ ໄປປາດໃຫ້ລູກກ່ອນ. ໄປປາດໃຫ້ລູກຊະ ລູກຫິວແຮງ ເປັນຈັ່ງໃດເນາະ. ແມ່ນຫຍັງ? ມີແຕ່ຢາກໜີ ເປັນອີ່ຫຍັງບາດນີ້? ນັບແຕ່ ຮະ? ຢ້ານບໍ່? ບໍ່ແມ່ນ. ເໝິດ ເບິ່ງເດີພີ່ນ້ອງເອີຍເນາະ ຊື້ໂຕນີ້ ບ່າວນົງເວົ້າທັນເໝິດ ຊື້ນີ້ 17 ລ້ານ 8 ແສນ. ບາດນີ້ງົບເງິນທາງພະອາຈານເພິ່ນ 3 ມື້ ມັນຖືກຢູ່ 20 ລ້ານ 20 ລ້ານ. ບ່າວນົງຊື້ນ້ຳມັນລົດລ້ານໜຶ່ງ ມັນເຫຼືອຢູ່ 18 ລ້ານ 2 ແສນເນາະ ມັນຍັງເຫຼືອເງິນເນາະ. ກໍເລີຍວ່າຍັງເຫຼືອຢູ່ລ້ານ 2 ແສນ ລ້ານ 2 ແສນ ໄປໃຫ້ແມ່ຈັນທະນາຊື້ຂອງຢູ່ຂອງກິນເພິ່ນ ຝາກລູກ 4 ແສນ ແລ້ວກໍບ່າວນົງຊື້ນ້ຳມັນເຄື່ອງແດ່ ຊື້ຊາຍ ໄປເອົາແດ່ຊາຍ ປະຍັງຢູ່ ເອົາມາໄວ້ມາມັດນີ້ເດ້. ໂດຍ. ເອົາມາມັດບ່ອນໄວ້ຕາກເຄື່ອງຕາກຂອງ ກໍແສນໜຶ່ງ ແລ້ວກໍຊື້ ໄປຊື້ກິນເຝີກິນຫຍັງພີ້ເນາະ ເພາະພະອາຈານເພິ່ນວ່າເອົາເງິນຕອນນັ້ນໝົດຫັ້ນນະ ກໍລວມໝົດກໍຖືກຢູ່ ຊື້ເຝີກະ 3 ແສນ ໝົດ 3 ແສນພີ້ເນາະ. ເບິ່ງເດີ ຫ້າ ສີ່ ມັນຊິຍັງເຫຼືອເທົ່າໃດເງິນ? ສີ່ ຫ້າ ຫົກ 6 ແສນ 7 ແສນ 8 ແສນ 9 ແສນ 9 ແສນ ຍັງເຫຼືອ 2 ແສນບໍ່ 3 ແສນເນາະ. ຮະ? ເງິນຢູ່ 5 ແສນເນາະ ຍັງເຫຼືອ ເພາະວ່າໃຫ້ນ້ອງເພິ່ນກະ 2 ແສນ 4 ແສນເນາະ ຍັງ 6 ແສນ 6 ແສນ 7 ແສນ 8 ແສນ 9 ແສນ ຍັງຢູ່. ນ້ຳມັນເຄື່ອງແຫຼະ ລວມມັນເຄື່ອງແຫຼະ ຍັງເຫຼືອ 3 ແສນ. ຮະ? ໄປຊື້ອັນນັ້ນເດີ ເງິນ 3 ແສນ ໄປຊື້ຜູກແຂນຕາແລງ ໜຶ່ງ ສອງ ສາມ ພໍດີເປະ ນີ້ເນາະ ໄປຜູກແຂນ ຍັງເຫຼືອ 3 ແສນໄປເນາະ. ໄປຊື້ເຂົ້າປຸ້ນມາຕຳກໍແລ້ວ ຫຍັງ ມີແຕ່ບອກນີ້ເດ້ ມີແຕ່ບອກເຮືອນເອງເນາະ ມັນຊິໄດ້ບອກພີ່ນ້ອງຫຍັງນະ. ເອົາ ໃຈຫຼາຍໆເດີ. ໂດຍ ພີ່ນ້ອງເອີຍເນາະ ຍັງເຫຼືອ 3 ແສນ. ແມ່ນຫຍັງ? ໂອ້ຍ ຈົ່ມຜູ້ດຽວແຫຼະ ເອົາຜົວຊະ ອັນນັ້ນ ມັກຈົ່ມຜູ້ດຽວລູກ ວ່າເອົາຜົວຢ່າງນີ້ເປັນ ເອົາຜົວມີແຕ່ຈົ່ມຜົວບັດນີ້ ສຳບາຍ ບໍ່ຈົ່ມໃຜບັດນີ້. ເອົາບໍ່ຜົວ? ບໍ່ເອົາບໍ່? ມີໄດ໋ FC ເພິ່ນມັກ. ເປັນຈັ່ງໃດເນາະ ເວົ້າຫຍອກນ້ອງເພິ່ນ FC ກະຄອມເມັນມາຕອນນັ້ນ ແມ່ນຄອມເມັນໂທຫາແຫຼະ ບ່າວນົງກໍເລີຍຖາມໃຫ້ນ້ອງເພິ່ນ ແຕ່ເພິ່ນກໍມັກອີ່ຫຼີເດ້ ບໍ່ແມ່ນມັກຂີ້ຕົວະເດ້ ເພິ່ນວ່າຊິມາຢູ່ດອກ ແຕ່ບ່າວນົງວ່າ ຄັນມາກໍຕ້ອງມີໜັງສອກໜັງສືຄົບເດ້ ມີຄົບເບິດນັ້ນແຫຼະ ຈັ່ງໄດ້ມາ. ເອົາບໍ່? ບໍ່ທັນຢາກໄດ້ຜົວ 30 ປີຈຶ່ງເອົາ ເຈົ້າບໍ່? 30 ປີນັ້ນແລ້ວແຫຼະ ຍິນບໍ່? ຜູ້ຍິງນີ້ປະມານ 20 ພີ້ເນາະ 20 ລົງມານະ 20 ກໍປະມານ 20 ກໍວ່າ 18 17 ເນາະ. ໂດຍ. 17 18 19 ປີນີ້ ຜູ້ບ່າວຊິແວວແດ່ເນາະ ກັບສະຖານະເຮົາແດ່ແມ່ນບໍ່? ແມ່ນ. ເຂົາກໍເບິ່ງເຮົາເດ້ ຖ້າວ່າປະມານ 20 ປີຂຶ້ນໄປແລ້ວກໍ ຄັນເຂົາເບິ່ງສະຖານະເຮົາແບບນີ້ກໍ ໂດຍ. ບໍ່ມີແຫຼະເນາະ. ໂດຍ. ມີແຕ່ໝູ່ມາຫຼອກເຮົາແຫຼະ ຄັນວ່າເວົ້າເລື່ອງມາກໍມາແບບມາຫຼອກ. ແມ່ນ. ສາວທອງມີຊິຮູ້ຢູ່ດອກ. ໂດຍ. ເພາະເຮົາຄົນທຸກຫັ້ນນະ. ຖ້າວ່າປະມານ 17 18 ປີນີ້ ບາງທີຄັນເຂົາມັກກໍຖືວ່າເຮົາກໍເບິ່ງດີໆເດ້ເວີຍ ເບິ່ງຄົນດີໆໄດ໋ເນາະ. ນີ້ແຫຼະເຈົ້າທະນາໄດ້ຈັກໜ້ອຍ 17 18 ປີນີ້ ໂອ້ ລູບຄຳເລີຍເພິ່ນ ບໍ່ແລ້ວ ວ່າແລ້ວ ຈັກໜ້ອຍມີຄົນມາຈັບກໍບໍ່ໄດ້ເວີຍ. ໃຫ້ບໍ່ສາວຂີ່? ໃຫ້. ໄປໃສ່ບາດນຳກັນນີ້ເດ້ ໄປໃສ່ບາດ ໃສ່ເປັນຄົນ ໃສ່ເປັນ ມີຄຸນປະໂຫຍດຫັ້ນແຫຼະ ເພິ່ນຊື້ມາໃຫ້ ເຫັນບໍ່? ໂດຍ. ເປັນຄຸນປະໂຫຍດໜຶ່ງ ເຈັບເປັນເອັນອຸ່ນເພເນາະ ຄືບ່າວນົງເວົ້າ ຄັນຊື້ລົດ ລົດໃຫຍ່ ບ່າວຕຽງຖາມ ຊື້ລົດໃຫຍ່ເຮັດສັງ? ໜຶ່ງກໍເຈັບເປັນເອັນອຸ່ນ ເພິ່ນເອົາຄືຢາກເຈັບແທ້ ບໍ່ແມ່ນຢາກເຈັບ ແມ່ນບໍ່? ແມ່ນ. ຄົນເຮົາຕ້ອງເຈັບຫັ້ນນະ ສຳຄັນສຸດ ບັດບໍ່ເຈັບນີ້ ເຈົ້າຊິແລ່ນຫາໃຜບໍ່ໄດ້. ແມ່ນ. ແລ່ນຫາຄົນອື່ນນີ້ຍາກເພເນາະ ຈັກຊິໄປຢືມລົດໃຜຫັ້ນນະ ຢືມລົດໝູ່ ໝູ່ກໍບໍ່ຢາກໃຫ້ນະ ສົມມຸດເດີກາງຄືນເນາະ. ໂດຍ. ເອົ້າ ເດີກາງຄືນນີ້ ນ້ອງພິນເຈີແລ້ວແມ່ນບໍ່? ຕອນນັ້ນດີແຕ່ບ່າວເຈັບເພິ່ນມາເອົາເພເນາະ ໂທຫາບ່າວນົງ ນອນແລ້ວຈົນ 1 ໂມງ ແຮ່ງບ່າວນົງບໍ່ໄດ້ໃສ່ສຽງກຣິງໆໄດ໋ພີ່ນ້ອງເນາະ ໃສ່ສຽງງຽບ ຄັນວ່າ 11 12 ໂມງແລ້ວແຫຼະ ບໍ່ໄດ້ຍິນແຫຼະ ໂທໂລດ ມື້ອື່ນຕອນເຊົ້າແລ້ວຈຶ່ງເຫັນ. ມີແຕ່ແນວນັ້ນພີ່ນ້ອງເອີຍ ແຕ່ບັດນີ້ມີແລ້ວກໍສຳບາຍ ບັດນີ້ມີລົດເອງກໍສຳບາຍ ບັດເຈັບເປັນອຸ່ນໆກໍໄປຫາແພດຫາໝໍກໍສຳບາຍເນາະ ມີແຕ່ຫາເງິນຊື້ນ້ຳມັນລົດບາດນີ້. ໂດຍ. ບໍ່ຈັກຊື້ນ້ຳມັນລົດ ອ້າວ ບໍ່ຈັກຊື້ເຂົ້າເນາະ. ໂດຍ. ບໍ່ຈັກຄ່າໄຟ ເອົ້າ ຄ່າໄຟກໍ 70 ປາຍພັນແລ້ວ. ມານີ້ຕິເວີຍ ໄດ້ລົດແລ້ວຍ່າງໜີເວີຍ ໂອ້ຍ ຍ່າງແລ້ວຍ່າງໜີ. ເປັນໃດ ອີ່ມບໍ່ ກິນເຝີ? ອີ່ມ ເປັນກິນເຝີຄັ້ງແລກເພເນາະ ເພິ່ນໄດ້ກິນເຝີຄັ້ງແລກ ໄປພາເພິ່ນໄປກິນ ແຕ່ວ່າບ່າວນົງກໍຖ່າຍເນາະ ໃຫ້ເພິ່ນກິນນັ້ນແຫຼະ ເພິ່ນກໍອາຍແດ່ ໃຫ້ເພິ່ນກິນຊະ ພານ້ອງພິນໄປກໍບໍ່ໄປ ຢ້ານເມົາລົດບໍ່? ເຄີຍເຫັນບໍ່ເຊກອງ? ຫຶ? ເຄີຍເຫັນແຕ່ໃນຄລິບ ບໍ່ຢາກໄປບໍ່? ຢາກໄປກໍບໍ່ໄດ້ແລ້ວ ມັນສາຍແລ້ວເດ້ ແມ່ນບໍ່? ມັນອອກເອງ ບໍ່ຢາກໄປ ບໍ່ໄດ້ບີບ ມັນອອກເອງ. ບໍ່ຢາກໄປບໍ່ຕາສະ? ຢ້ານ ຮະ? ຂີ່ລົດກໍເມົາໄວແລ້ວ ໄວສັງຖາມນີ້ເນາະ ຊ້າເປັນຊ້າຖາມ. ເບິ່ງຕິນີ້ ໄປແຕ່ 10 ໂມງ ມານີ້ຈົນ 4 ໂມງ ຫາໃສ ຂີ່ລົດຊ້າ ອັນນີ້ໄດ໋ພີ່ນ້ອງເອີຍເນາະ ຕາມເນາະ ມີຊິເມົາເນາະ. ໂດຍ. ແຊບບໍ່? ຢ່າຊິດື້ເດີ ຍິນບໍ່? ແຊບ ຢ່າຊິດື້ເດ້ເວີຍ ມີແຕ່ເກັບໄວ້ຮັກສາແລ້ວ ມີອັນດີໄດ໋ ໃສ່ລັອກໃສ່ຫຍັງ ຍິນບໍ່? ໂດຍ. ຖ້າມີໂສ້ໃສ່ໂສ້ເອົາ ແຕ່ວ່າຢູ່ບ້ານນີ້ກໍບໍ່ມີຕິ? ບໍ່ມີ ບໍ່ເຄີຍມີປະຫວັດຕິ? ໂດຍ. ແບບງັດແງະຫຍັງໃດ? ບໍ່ເຄີຍມີ ແຕ່ຄົນນອກ ຄົນກັບບ້ານເອງ ຄົນນອກກໍຊິຍາກແດ່ແຫຼະ ໂດຍ ເຮົາກໍບໍ່ຮູ້ດອກ ມີແຕ່ເຮົາແຫຼະລະວັງແຫຼະ ຄືປະແນວນີ້ຢ່າປະ ໄດ້ບໍ່? ໂດຍ. ຖ້າເຮົາບໍ່ໄດ້ໃສ່ຫຍັງ ເຮົາກໍເຂົ້າໃນ ໂດຍ ເພາະບໍ່ຢາກໃຫ້ເຫັນນະ. ໂດຍ. ເພາະເຮົາ ເພາະຄືຢູ່ບ້ານບໍ່ຕູນໄປໜ້ອຍ ໂອ້ຍ ຊິເວົ້າດອກ ເດືອນລະເທື່ອ ເດືອນເທື່ອລະເມົາ ແບບງັດຕັດໂລດ. ເຫັນຢູ່ໃນຄລິບຕາລົງ ອັນຕະລາຍເດ້ພີ່ເນາະ ບໍ່ແມ່ນນ້ອຍໆເດ້ ຫາເງິນມານີ້ ໂດຍ ເຈົ້າຄິດວ່າເຈົ້າຊິໄດ້ບໍ່? ບໍ່. ຮະ? ຖ້າເປັນນ້ອງຫາເງິນມາກໍບໍ່ໄດ້ດອກ. ໄດ້ແຕ່ເຫັນຫັ້ນແຫຼະ ແຕ່ວ່າບໍ່ໄດ້ຂີ່ ບໍ່ໄດ້ຂັບ ບໍ່ໄດ້ເປັນຂອງເຈົ້າຂອງ. ກໍແບບເຮືອນນີ້ແຫຼະເນາະ. ອັນນີ້ຄືກັນ ຄັນໄປຫາເງິນນີ້ ຊ້ຳຊິໄດ້ນີ້ 17 ລ້ານເນາະ 17 ລ້ານ 18 ລ້ານ ຊິຫາມາແຕ່ໃສ? ຫາຊື້ເຂົ້າກິນໄປວັນໜຶ່ງຍັງພໍແລ້ວແມ່ນບໍ່? ຍ້ອນຊິໄປຊື້ລົດນີ້ມາຂີ່. ມີແຕ່ຮັກສາແລ້ວເວີຍ. ເມົານົງແຕ່ກີ້ໄດ້ ໂອ້ ລົດຈັກນີ້ກໍເອົາແລ້ວ ລົດຈັກ ແບບຈີນເນາະ ນ້ອງພິນເນາະ. ກຳລັງແລ່ນ 14 ໂລ 14 ໂລ 14 ແມັດບໍ່ຈັກ 14 ແມັດ ແມ່ນບໍ່? ໃສ ເນາະ ເອີ້ນເນາະ ບໍ່ເຖິງສ່ຳນາ 14 ຫຼັກ ບໍ່ວ່າແຕ່ 114 104 ນະ 104. ຕາກໍຕານັ້ນເດ້ ຕາ LED ແຕ່ບໍ່ແມ່ນເດ້ ແບບລົດບໍ່ຕູນ ບໍ່ແມ່ນ. ແມ່ນ. ລົດບໍ່ຕູນໜ້ອຍໜຶ່ງ ລາຍມັນໃຫຍ່ເນາະ ລົດຕູນມັນຢາກນ້ອຍໆ ມັນແບບໂຕແມ່ບໍ່? ຈັກເດ້ໂຕນັ້ນ ໂຕນັ້ນຊື້ເທົ່າໃດ 16 ບໍ່ ຂ້ອຍຊື້ ຫຼື 15 ລ້ານ. ຢູ່ຫັ້ນຖືກແດ່ນະ ຢູ່ທ່າແຕງພີ່ນ້ອງເອີຍ. ນີ້ຢູ່ແຂວງເດ້ ຢູ່ແຂວງມັນກະຈັກແພງແດ່ແຫຼະ ເພາະວ່າມັນໄກແດ່ນັ້ນເນາະ. ເພາະທ່າແຕງເອົາຢູ່ປາກເຊເດ້ ໃກ້ໆ ແຕ່ກໍປົກກະຕິກໍບໍ່ແພງປານນັ້ນນະ ແຕ່ມັນບໍ່ມີທາງເລືອກເດ້ ມັນບ່ອນດຽວຫັ້ນເດ້ ແມ່ນບໍ່? ດີແຕ່ເພິ່ນຝາກມາ 30,000 ນັ້ນແຫຼະ ຝາກມາ 20,000 ນີ້ແລ້ວ ບໍ່ໄດ້ຊ້ຳ ບໍ່ໄດ້ລົດຊ້ຳເລີຍເນາະ. ໃຫ້ແມ່ຜູກກ່ອນເດີ ບອກແມ່ ກໍບອກອ້າຍບອກນ້ອງນີ້ແຫຼະ ມາລຸງປ້າວ່າຈະບໍ່ ມາຜູກຄໍຕໍ່ແຂນແດ່ວ່າ ຄັນດີແທ້ກໍໄປເຮັດນຳລົດນຳຫຍັງ ຕາມຄວາມເຊື່ອແຫຼະ ເຈົ້າບໍ່? ພາກັນໄປກັບນ້ອງພິນ ຂີ່ລົດເດີນໄປຫາອາຈານນິກອນເດ້ ວັດບ້ານຈຸລາເດ້ ແອດ ແລ້ວກໍຈອດ ແລ້ວກໍເຮັດນຳລົດໃຫ້ເພິ່ນ ແລ້ວກໍໃຫ້ພີ່ນ້ອງເນາະ ຕາມຄວາມເຊື່ອເດ້ ຄວາມເຊື່ອ ເພື່ອຫຍັງເພິ່ນວ່າ ຍຶດໜຽວຈິດໃຈຊື່ ໃຫ້ມາຄ້ຳມາຄູນຫັ້ນແຫຼະ ແມ່ນບໍ່? ຫາເງິນຫາຄຳ ເຮັດທຸລະກິດອອນລາຍບາດນີ້ ສົ່ງອອກທົ່ວເມືອງທ່າແຕງເນາະ ນ້ອງພິນ. ນ້ອງຈັນທະນາກໍແລ່ນນຳກົ້ນແມ່ ແມ່ກໍຊ້ອນໄປຫາເງິນແຫຼະ ໄປຮັບຈ້າງຮັບບາຍກໍສະບາຍບາດນີ້ ໄປປາກຊ່ອງ ແມ່ນບໍ່? ແມ່ນ. ໄປຖືລົດນີ້ໄປ ໄປນອນ ໃສ່ລັອກກໍດີເດ້ ນອນທິດໜຶ່ງກໍເມືອ ຢາກເມືອຕື່ນລົດເອງ ຢ່າງຫຍັງ ສະບາຍ ຫາເງິນ ຊິໄປຕະຫຼາດຕະລີ ໄປເມືອງໄປແຂວງກໍໄດ້. ອ້າຍນາງສາວຕີສາຈົນວ່າຕຸ້ຍ. ຫື ບໍ່ທັນເກັ່ງບໍ່? ໂດຍ ຝຶກກ່ອນແລ້ວເທື່ອນີ້ ຕ້ອງໄດ້ລົ້ມນະເທື່ອໜຶ່ງ. ແຕ່ກໍຄ່ອຍເອົາຫັ້ນແຫຼະ ເຈົ້າບອກ ຄ່ອຍຂັບຄ່ອຍຫຍັງ ສະຕາດກໍກຳໄດ້ ໄດ້ຍິນບໍ່? ບໍ່ຄືລົດນັ້ນໄດ້ຍິນບໍ່? ເຈັບຢູ່ກ່ອນ. ຮະ? ຜູ້ໜຶ່ງກໍຢິກ ຜູ້ໜຶ່ງກໍຄົບ ຄົບ ຄົບຫຍັງອີກ? ນີ້ຕົວໜຶ່ງຈັບນີ້ກຳສະຕາດຍິນບໍ່? ລອງຢຽບນີ້ກໍໄດ້ ແຈະຕຶມ ໄປ ບາດນີ້ພີ່ນ້ອງເອີຍເນາະ ເອົາ ຂອບຂອບໃຈທາງພະອາຈານເພິ່ນເດີ ຂອບຂອບໃຈພະອາຈານເພິ່ນຫັ້ນແຫຼະ ທີ່ເພິ່ນຊ່ອຍຈົນຮອດມື້ນີ້ຫັ້ນແຫຼະ ທຸກສິ່ງທຸກຢ່າງວ່າແທ້ເພິ່ນ ໂດຍ ບໍ່ຈະເປັນລົດ ຕູ້ເຢັນ ຕູ້ຊັກແມະ ຊັກຜ້າ ຕູ້ໄວ້ເຄື່ອງ ຕູ້ໄວ້ຖ້ວຍບ່ວງຈອງຊາມ ໂດຍ ເຮືອນເນາະ ຫ້ອງນ້ຳ ໂອ້ ຫຼາຍ ລູກ ຕິລູກ ຢູ່ດີໆ ຢືນ ນັ່ງດີໆ ຢືນດີ ໆ ຄັນຊິຢືນ ຢືນດີໆ ຢ່າຊິເກາະເກະຕິ ຢືນດີ ໆ ຄັນຊິນົບກໍນົບ ນົບດີໆ ມັນຊິແບນຊ່ອງ ຊ່ອງນະບ່າວຊິແບນ ມັນຈະຮູ້ບໍ່? ນົບແນວນີ້ ເຮັດມືເຮີ້ຍ ນົບ ນົບ ຫັ້ນ ຄັນນົບໝູ່ເວົ້າຫັ້ນ ໄປໄລ່ໃໝ່ແລ້ວ ຄືຍ້ອນຜູ້ຊາຍເນາະ ຜູ້ຍິງນີ້ຊື່ໄດ້ນີ້ເປັນ ໂອ້ ຍອມແຫຼະ ຜູ້ໃດຊິເປັນຜົວກໍເບິ່ງຄັກໆ ເບິ່ງລູກກ່ອນ ຢ້ານລູກຕົບຫົວ. ຢູ່ດີໆ ແບບເວົ້ານ້ອງນູແບບນັ້ນ ເວົ້າຢອກນ້ອງນູຕອນນັ້ນນະ. ຂອບພະຄຸນເດີພະອາຈານທີ່ຊ່ວຍເຫຼືອມາຕະຫຼອດຈົນຮອດຊຸມື້ນີ້. ທຸກສິ່ງທຸກຢ່າງທີ່ພະອາຈານຊ່ວຍເຫຼືອ ກໍຂໍໃຫ້ພະອາຈານສຸຂະພາບແຂງແຮງເດີ. ຂໍພອນໃຫ້ອາຈານຢູ່ດີມີແຮງ, ຄວາມເຈັບຢ່າຊິໄດ້, ຄວາມໄຂ້ຢ່າຊິມີ, ຢູ່ໃນສິນກິນໃນທຳ ກໍຂໍໃຫ້ຈະເລີນຈະເລີນເດີ. ສາທຸ. ສາທຸ. ກໍພ້ອມທັງບ່າວອານົງທີ່ເປັນສະພານບຸນໃຫ້ ຢູ່ດີມີແຮງເດີ, ຄວາມເຈັບຢ່າຊິໄດ້, ຄວາມໄຂ້ຢ່າຊິມີ. ສາທຸ. ສາທຸ. ເວົ້າຈົນຊິບໍ່ໄດ້ແລ້ວ. ເອົາເບິ່ງລູກ. ເອົາໃຫ້ເຈົ້າທະນາ ເວົ້າບໍ່ເປັນຈົບຊ້ຳ. ໂອເຄ ເອົາ. ຂອບພະຄຸນເດີທາງພະອາຈານໄພທູນທີ່ຊ່ວຍເຫຼືອຫຼານມາຕະຫຼອດ. ກໍຂໍໃຫ້ພະອາຈານຢູ່ດີມີແຮງ, ຄວາມເຈັບຢ່າສູ່ໄດ້, ຄວາມໄຂ້ຢ່າສູ່ມີ. ປາດຖະໜາສິ່ງໃດຂໍໃຫ້ໄດ້ຕາມສິ່ງປາດຖະໜາ, ໄປໃສມາໃສຂໍໃຫ້ຕະຫຼອດປອດໄພ. ສາທຸ. ສາທຸ. ໂອເຄ ຈັ່ງຊັ້ນເດີ. ໂດຍ. ຊິກັບກ່ອນ, ມີແຕ່ຮັກສາອະນາໄມແລ້ວເວີຍ. ໂດຍ. ຮັກສາດູແລແຫຼະ. ຢ້ານໂຈນນັ້ນແຫຼະ ສຳຄັນສຸດກໍຄືໂຈນນັ້ນແຫຼະເນາະ. ໂອ້ ຜູ້ສາວກໍເບິ່ງ ຢູ່ດີໆ ຂ້ອຍບອກ. ມາ ໂອເຄ ໄປ ກັບກ່ອນ ນ້ອງພິນ ກັບກ່ອນເດີ. ໂດຍ ໂດຍ ໄວ້ ໄວ້ດີໆໄດ໋ ຍິນບໍ່? ມື້ໃດກໍແຍ່ງ ແຍ່ງບໍ່ໄດ້ເດ້ ຍິນບໍ່? ໂອເຄພີ່ນ້ອງ ຄລິບນີ້ມາລົງກະຊິຈົບຄລິບໄປກ່ອນພີ່ນ້ອງເນາະ. ເອົາ ຂອບຄຸນທາງພະອາຈານເດີ ທີ່ໃຫ້ທາງບ່າວນົງເປັນສະພານບຸນໃນຄັ້ງນີ້. ຂໍໃຫ້ພະອາຈານຢູ່ດີມີແຮງເນາະ, ເດີນທາງໄປໃສມາໃສກໍຂໍໃຫ້ແຄ້ວຕະຫຼອດປອດໄພ. ສາທຸພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ.